ເອົາ ພີ່ນ້ອງເອີຍ ເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຂອງອ້າຍໝື່ນເນາະ ກໍຄືຊິໄດ້ມາອັບເດດເຮືອນຊານທາງອ້າຍໝື່ນຫັ້ນແຫຼະເນາະ ແລ້ວກໍຊິໄດ້ມາອັບເດດນ້ຳບາດານເນາະ ເພາະວ່າຜູ້ເຈາະນ້ຳສ້າງບາດານນີ້ ເພິ່ນມາເຈາະຕັ້ງແຕ່ເຊົ້າໆເນາະພີ່ນ້ອງ. ຕອນນີ້ກໍຖືວ່າແລ້ວແຫຼະເນາະພີ່ນ້ອງ ແລ້ວແຫຼະການເຈາະ. ຂັ້ນຕອນຕໍ່ໄປເພິ່ນກໍຊິທຳການຕໍ່ທໍ່ວ່າຊັ້ນຊະ. ເຊິ່ງເພິ່ນມາຕັ້ງແຕ່ເຊົ້າໆເນາະ ຜູ້ທີ່ເຈາະນ້ຳກໍໄດ້ ຖືວ່າເພິ່ນເຈາະໄດ້ໃກ້ບ້ານເພິ່ນອີ່ຫຼີເນາະພີ່ນ້ອງ. ອັນນີ້ໂຕເຮືອນຂອງເພິ່ນ ນ້ຳບາດານກໍຖືວ່າໃກ້ເນາະ ຄືບາງຄົນຢ້ານແຕ່ເຮືອນເປື້ອນເນາະພີ່ນ້ອງ ປຸ ໄປເຈາະຢູ່ພຸ້ນ ເວລາເຈາະຢູ່ພຸ້ນແລ້ວ ເວລາໄປຫາບນ້ຳກໍຕ້ອງອິ້ວມາ ແລ້ວກໍຫາບມາເຮືອນອີກເນາະພີ່ນ້ອງ. ສ່ວນຫຼາຍເຂດແຖວນອກໆ ເພິ່ນຈະມັກເຈາະຫ້ອງນ້ຳ ເຈາະນ້ຳໄກເນາະພີ່ນ້ອງ ເພາະວ່າມັນເປື້ອນຄືຊີ້ນະ ເພິ່ນບໍ່ຄຳນຶງເຖິງເລື່ອງຄວາມສະດວກສະບາຍເນາະ. ກໍຄືກັນກັບຫ້ອງນ້ຳຄືກັນ ຫ້ອງນ້ຳນີ້ ຄົນສະໄໝກ່ອນນີ້ ສົມມຸດວ່າໂຕເຮືອນ ປຸ ຫ້ອງນ້ຳເພິ່ນມັກເຮັດຢູ່ພຸ້ນ ເພິ່ນວ່າຢ້ານມັນໝິ່ນ ເພິ່ນວ່າເນາະ. ຄົນສະໄໝກ່ອນຈະຄິດແບບນັ້ນນະພີ່ນ້ອງ. ຈິງໆແລ້ວຄົນສະໄໝນີ້ເພິ່ນຈະເຮັດໃກ້ໆເດ້ພີ່ນ້ອງ ເຮັດຫ້ອງນ້ຳ ເພາະມັນສະດວກສະບາຍເດ້ເນາະ. ຄືກັນ ກໍຖືວ່າໃກ້ຢູ່ອັນນີ້ເນາະພີ່ນ້ອງ ຖືວ່າໃກ້ຢູ່. ພໍ ນ້ຳນີ້ຖືວ່າເຫຼືອເນາະ. ເຫັນແຕ່ຄອບຄົວນີ້ແຫຼະເນາະພີ່ນ້ອງ ທີ່ແບບວ່າເຈາະນ້ຳແລ້ວນ້ຳເຫຼືອເນາະ. ເບິ່ງນີ້ ເຂົາຕັກຫຼາຍເດ້ ບ່ອນອື່ນນະແທບຈະບໍ່ເຫຼືອເນາະ. ຫຼາຍຄົນຕັກຊ່ວຍກັນ. ອັນນີ້ບໍ່? ເປັນ 10 ຄົນ. ໂອ້ ສະບາຍດີ ເຈາະ ເລີ່ມເຈາະຕັ້ງແຕ່ຈັກໂມງ? ປະມານ 8 ໂມງ. 8 ໂມງເຊົ້າ ຕອນນີ້ກໍເປັນເວລາບ່າຍ 2 ບ່າຍ 3 ເນາະພີ່ນ້ອງ ກໍຖືວ່າໃຊ້ເວລາຫຼາຍຊົ່ວໂມງພໍສົມຄວນ. ຢ້ານຝົນຕົກ ບໍ່ໄດ້ກິນເຂົ້າທ່ຽງເລີຍ. ຢ້ານຝົນຕົກແລ້ວຢ້ານທາງອອກຍາກນະ. ແມ່ນແຫຼະ ເພາະວ່າທາງທີ່ເຂົ້າມານີ້ເຂົາເຈົ້າເຮັດທາງໃໝ່ເນາະພີ່ນ້ອງ. ກໍຄືບໍ່ແມ່ນທາງເຂົ້າມານີ້ເດ້ພີ່ນ້ອງ ຜູ້ ເຂົາເຈົ້າເຮັດແບບ ເຂົາເຈົ້າເຮັດຕັດມາຊີ້ເດ້ ທາງນີ້ທາງໃໝ່. ເວລາຍາມຝົນນີ້ບໍ່ຢາກຄິດສະພາບ. ຜູ້ ກະໂພຍເພິ່ນກະຢືມມາບັກຫຼາຍໆເນາະພີ່ນ້ອງ 2 4 6 8 10 11 ໜ່ວຍ. ນ້ຳເຫຼືອ ນ້ຳເຫຼືອນະພີ່ນ້ອງ. ເອົາມາຈຸດເນາະ. ເປັນໄດ້ນ້ຳຫຼາຍຢູ່ບໍ່? ຫຼາຍໆ ພໍໄດ້ຢູ່ເນາະ. ມີນ້ຳກໍຖືວ່າສະດວກ. ຕໍ່ໄປກໍຖ້າວ່າມີງົບກໍອາດຈະເຮັດເປັນໂຄງຫຼັງຄາເນາະ ໂຄງຫຼັງຄາເພື່ອວ່າເວລາເຮົາອິ້ວນ້ຳຈັ່ງບໍ່ຕາກແດດຕາກຝົນ ແລ້ວກະພວກທໍ່ PVC ກໍຈະປະກອບເຮັດໂຄງຫຼັງຄາ. ເຊິ່ງທາງເຮືອນເພິ່ນກະຍັງບໍ່ທັນໄດ້ມຸງເນາະພີ່ນ້ອງ ເພາະວ່າເພິ່ນເຮົາກະແລ້ວງານແຕ່ງມື້ວານນີ້ເດ້ເນາະ. ມື້ອື່ນເພິ່ນກໍເລີ່ມຈະມຸງແຫຼະຄິດວ່າ ເພາະມື້ນີ້ເພິ່ນກະນີ້ແຫຼະ ເຈາະນ້ຳ. ເຊິ່ງບ່າວພອນເຮົາກໍເຫັນຄລິບມື້ເຊົ້ານີ້ບໍ່ ຫຼືວ່າມື້ວານນີ້ເນາະພີ່ນ້ອງ ທີ່ທາງພະອາຈານເພິ່ນມາທຸດົງເຂດແຖວນີ້ເດ້ເນາະ ແລະເພິ່ນຂຶ້ນເທິງນີ້ເນາະພີ່ນ້ອງ ແລະເພິ່ນມອບເງິນໃຫ້ທາງອ້າຍໝື່ນ 1 ລ້ານ. ບ່າວພອນເຮົາກໍເຫັນຄລິບເພິ່ນເດ້ງມາເນາະ ພະອາຈານທີ່ເພິ່ນໄປບຳເພັນ ໄປນັ່ງສະມາທິຢູ່ປ່າຊົງປ່າຊ້ານະພີ່ນ້ອງ ເພິ່ນກໍຂຶ້ນນີ້ແຫຼະ ບ່າວພອນເຫັນຢູ່ ແລະເພິ່ນກະມອບເງິນໃຫ້ທາງອ້າຍໝື່ນ 1 ລ້ານ ເພື່ອຈະໄປຊື້ສັງກະສີຫັ້ນເດ້ ເພິ່ນມາທຸດົງເນາະ. ພະດັງໆໃນໂຊຊຽວມີເດຍເດ້ພີ່ນ້ອງ ທຸກຄົນຈຳໄດ້ບໍ່ ທີ່ເພິ່ນໄປນັ່ງສະມາທິກັບເນນກັບພວກຂອງເພິ່ນຫັ້ນແຫຼະ ຢູ່ປ່າຊົງປ່າຊ້າເນາະ. ເຊິ່ງມື້ນັ້ນບ່າວພອນອັນນັ້ນຜິດເນາະພີ່ນ້ອງ ບ່າວພອນອັນນ່າ ບ່າວພອນຄິດວ່າງົບທາງອ້າຍໝື່ນນີ້ເຫຼືອຢູ່ລ້ານກວ່າ ຈິງໆບໍ່ແມ່ນເນາະພີ່ນ້ອງ ເພາະວ່າງົບທາງແມ່ຕູ້ນະ ເພິ່ນຝາກມາ 500 ຫຼຽນເນາະພີ່ນ້ອງ 500 ຫຼຽນ ແລ້ວທີນີ້ນະເພິ່ນໃຫ້ຄ່ານ້ຳມັນບ່າວພອນ 500 ຫຼຽນເນາະ. ແລ້ວກະຍັງອີກ 400 ເນາະ 400 ກໍເປັນເງິນກະ 8 ລ້ານ 4 ແສນກີບນະພີ່ນ້ອງ. ແລ້ວທີນີ້ບ່າວພອນຈ່າຍຄ່າໄມ້ໄປນະ 8 ລ້ານ 5 ແສນກີບນະພີ່ນ້ອງ. ກໍຖືວ່າພໍດີເບິດເລີຍພີ່ນ້ອງ ພໍດີເບິດເລີຍ ງົບທາງແມ່ຕູ້ເຂົານະເນາະ. ບ່າວພອນຄິດວ່າ ລືມຄິດວ່າເພິ່ນບໍ່ໄດ້ແບ່ງໃຫ້ນະ. ທີ່ຈິງກໍ 400 ນະພີ່ນ້ອງ 400 ກໍໄດ້ຢູ່ 8,400,000 ກີບ ແຕ່ບ່າວພອນໄດ້ຈ່າຍຄ່າໄມ້ໄປນະ 8,500,000 ກີບເນາະ ກໍຄືເບິດເລີຍ ກໍຄືນຳຊ່ອງບ່າວພອນບໍ່ມີແລ້ວລະເນາະ. ກໍຖືວ່າໄມ້ກໍຖືວ່າພໍດີ. ສ່ວນໂຄງຫຼັງຄານີ້ກໍເປັນທາງຊ່ອງບ່າວຫຼ້າເນາະ 3 ລ້ານກວ່າເນາະພີ່ນ້ອງ ຊ່ອງບ່າວຫຼ້າໂຕນີ້. ສ່ວນບ່າວພອນກໍເປັນພວກແປ້ນປູ ແປ້ນຝາໄມ້ສີ່ແປດເນາະ ຍັງຢູ່. ນີ້ແຫຼະ ມື້ນັ້ນກໍພະອາຈານກໍ ເພິ່ນກໍຂຶ້ນນະນີ້ແຫຼະເນາະພີ່ນ້ອງ. ບ່າວພອນເຮົາກໍເຫັນຄລິບເພິ່ນ ກໍເລີຍແຊໄປທາງເຫັນ ເພິ່ນກໍຂຶ້ນມານັ້ນນີ້ແຫຼະເນາະ ປະມານເດືອນມົກກະລາຄົມທີ່ຜ່ານມາ. ສະບາຍດີເຈົ້າ. ສະບາຍດີ. ມື້ນັ້ນນະພະອາຈານມານັ້ນນີ້ເນາະ. ໂດຍ. ຂ້ອຍເຮົາກໍເຫັນຄລິບເພິ່ນ. ຊິຍໍສ້າງບໍ່? ໂດຍ. ອັນນັ້ນແມ່ນຫຍັງ ສະເຫັນແກງໄກ່ບໍ່? ໂດຍ. ເພິ່ນກິນແລ້ວ? ກິນແລ້ວ. ແຕ່ເພິ່ນຊິກິນອີກ. ອ່າລະ. ຜູ້ຍິງບໍ່? ຮະ? ຜູ້ຊາຍບໍ່ມື້ນີ້? ເອີ. ພະອາຈານເພິ່ນຂຶ້ນມານັ້ນນີ້ມື້ນັ້ນເນາະ ເພິ່ນມາທຸດົງ ໂດຍ ກັບສາມະເນນບັກຫຼາຍໆໜຶ່ງໄດ໋. ເຈົ້າໄດ້ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນໄກ່. ໃຜເອົາໃຫ້ໄກ່? ໄກ່ແມ່ເຮົາໃຫ້. ໄກ່ຕົວໃຫຍ່ບໍ່ບັດນີ້? ໂດຍ. ຕອນນີ້ເພິ່ນກະແຕ່ງພາເຂົ້າເນາະພີ່ນ້ອງ ແຕ່ງພາເຂົ້າໃຫ້ຜູ້ທີ່ມາເຈາະນ້ຳສ້າງບາດານວ່າຊັ້ນຊະ ຊິກິນເຂົ້າແລງເລີຍເພິ່ນວ່າເນາະ. ເພິ່ນກະມີເມນູແກງໄກ່ນະພີ່ນ້ອງ ແກງໄກ່ນີ້ເດ້ນີ້ ແກງໄກ່ກະເປັນອັນນ່າ ແມ່ທາງເມຍອ້າຍໝື່ນນີ້ເອົາໃຫ້ໂຕໜຶ່ງເນາະ. ອັນນີ້ກະເປັນທາງເວລາເພິ່ນຊື້ມາຈາກຕະຫຼາດນະພີ່ນ້ອງ ເປັນໄກ່ພັນເນາະ. ເພິ່ນກະກຳລັງເອົາທໍ່ລົງກ່ອນນະພີ່ນ້ອງ ຫຼັງຈາກເອົາທໍ່ລົງກ່ອນແລ້ວກະ ເພິ່ນກະຈະຊິມາກິນເຂົ້າແລງເລີຍເນາະ. ເພາະວ່າທາງຊ່າງຜູ້ທີ່ເຈາະນ້ຳສ້າງບາດານນີ້ ມື້ວານນີ້ເພິ່ນກະເຈາະນ້ຳສ້າງບາດານທາງເອື້ອຍບົວສີເນາະພີ່ນ້ອງ ຈົນຄ່ຳແລ້ວເພິ່ນກະນອນ ໜ້າຈະນອນຢູ່ເຮືອນເອື້ອຍບົວສີ ແລ້ວກະເດີນທາງມາພີ້ເລີຍເນາະ. ເພິ່ນຊິກິນຢູ່ນີ້ບໍ່ ຫຼືວ່າຊິກິນຢູ່ຕາລາງ? ກິນຢູ່ຕາລາງ. ອັນນັ້ນນ້ຳກິນບໍ່? ແມ່ນລະ. ກິນແບບລຸ້ນເກົ່າເລີຍເນາະ. ແບບ ອັນນີ້ເນາະພີ່ນ້ອງ ບ່າວພອນກໍເຄີຍໄດ້ນີ້ ແລ້ວມັນຊິມີກິ່ນຫອມໆກະຕຸກດອກ ແລ້ວກໍຍົກຂວດນີ້ເນາະ ເປັນກະຕຸກນ້ຳມັນເຄື່ອງ ເຢັນໆ ບ່າວພອນກໍເຄີຍກິນກັນໄດ້ສະໄໝກ່ອນນີ້ເນາະ. ເປັນນ້ຳແບບນ້ຳໃນໂຊກໃນຫ້ວຍເນາະພີ່ນ້ອງ. ເຮືອນນີ້ມື້ໃດມຸງ ມື້ອື່ນບໍ່? ບໍ່ຈັກລະ. ມື້ນີ້ໜ້າ ມື້ນີ້ກໍດອງ ດອງໃນບ້ານນັ້ນແຫຼະ. ຫາກະແລ້ວມື້ນີ້ບໍ່? ໂດຍ. ກໍມື້ນີ້ກໍເຈາະນ້ຳສ້າງເນາະ. ໂດຍ. ມື້ອື່ນກໍຊິໄດ້ອັນມຸງ. ຕະໂກນລະ ຕະໂກນ. ໄປ ຍໍລົງບັດນີ້ ຍໍລົງພຸ້ນແຫຼະ ໃຫ້ເພິ່ນກິນຢູ່ຕາລາງພຸ້ນ ຈັ່ງເຢັນ. ເຊິ່ງຍາມແລ້ງແຫຼະ ຊາວບົງຊາວບ້ານເພິ່ນກະບໍ່ໄດ້ລ້ຽງເດ້ພີ່ນ້ອງ ງົວ ເພິ່ນກໍຈະປ່ອຍໃຫ້ທຳມະຊາດເນາະ ສະບາຍຢູ່ຍາມນີ້. ຖ້າເປັນຍາມໄຮ່ຍາມນານີ້ກໍຍາກໆແດ່ເນາະພີ່ນ້ອງ. ເຂດທີ່ນີ້ກໍນິຍົມການລ້ຽງງົວເປັນພິເສດເນາະ ຊັບສິນທາງຄອບຄົວໄດ໋ງົວເນາະພີ່ນ້ອງ ເປັນຊັບສິນທາງຄອບຄົວ. ຖ້າຜູ້ໃດມີງົວນີ້ກໍຖືວ່າຮັ່ງມີເນາະ ເວລາຈຳເປັນກໍຂາຍໂຕລະ 5-6,000 ບາດ. ມັນຕ້ອງຍ້ອງຢູ່ແລ້ວ ຂອງມັນບໍ່ແຫຼະ ດີມັນບໍ່ ນ້ຳຍັງບໍ່ເຂົ້າຢູ່ເລີຍ. ສະບາຍດີບ່າວພອນ. ສະບາຍດີຄືກັນ. ອ່ະ ພີ່ນ້ອງເອີຍ ເພິ່ນກໍມາຕິດຕາມນຳກັນ. ມື້ນີ້ກໍດີໃຈນຳເພິ່ນເນາະ ພອນເນາະ. ແມ່ນ. ອ້າຍໝື່ນກໍໄດ້ນ້ຳແລ້ວບາດນີ້ພີ່ນ້ອງເອີຍ. ສະນັ້ນກໍໄປຫາບເລີຍເພິ່ນວ່າ 4-5 ກິໂລເພິ່ນວ່າ ໄປຫາບນ້ຳ. ຮຽບຮ້ອຍແລ້ວບາດນີ້ເນາະ. ເອີ ຮຽບຮ້ອຍບາດ. ມັດບາດນີ້. ແດດອີ່ຫຼີພີ່ນ້ອງເອີຍ ປ້າດໂທ້ ແດດຝົນບໍ່. ຊິສຸດແລ້ວບໍ່? ຍັງ. ເອົາສຸດເລີຍ ໃຫ້ມັນແຫ້ງກ່ອນນະ. ບັນຍາກາດຮ້ອນອີ່ຫຼີພີ່ນ້ອງເອີຍ ຮ້ອນແຮງໆ. ໂຮງຮຽນກະນາຍຄູ ຄູອາຈານເພິ່ນກະບໍ່ໄດ້ມາສອນເນາະ ປະມານ 2 ເດືອນກວ່າໆ ເພິ່ນວ່າ. ນັກຮຽນທີ່ນີ້ກະຄ່ອນຂ້າງຈະຂາດເລີຍທີດຽວ. ກໍໜ້າເສຍດາຍເນາະພີ່ນ້ອງ ເພາະວ່ານັກຮຽນ ຄັນນັກຮຽນ ບໍ່ແມ່ນເວົ້າພີ່ນ້ອງເອີຍ ນັກຮຽນຄູ່ມື້ນີ້ບໍ່ຄ່ອຍຢາກຮຽນໜັງສືກັນ ບໍ່ຄືສະໄໝກ່ອນ. ນັ້ນ ນັກກິນບໍ່? ເອີຍ ຈະມັນບອກ. ນ້ຳໝົດເນາະ. ດຽວມຶງດູໄອ້ໝື່ນ. ບໍ່ ບໍ່ດຶງ. ຮະ? ໃຫ້ຊ່າງດຶງເອງ. ເຮັດໄດ້ ຢ້ານມັນຫຼຸດ. ບໍ່ຫຼຸດດອກ ມັນແມ່ນແຫຼະ. ຈະດຶງຊ່ອນກ່ອນ. ນ້ຳນີ້ມັນອອກບໍ່ແຮງ. ນ້ຳນີ້ບໍ່ຫຼາຍ ບໍ່ຫຼາຍນ້ຳ. ຄັນຫຼາຍນີ້ມັນອອກແຮງຫຼອດ. ບໍ່ ນ້ຳຄ່ອຍຫຼາຍ. ເຮົາເຄີຍເຫັນນ້ຳນີ້ ນ້ຳບໍ່ມັນມາ ຄັນນ້ຳຫຼາຍນີ້ມັນສູບຄ່ອຍກັບ ມັນອອກຫຼາຍໂລດນ້ຳ. ເອີ ມັນເຮັດຕຸຍຕຸຍ ນ້ຳບໍ່ກຸດ ແຮງ ເອົາແຮງ ຄືຄ່ອຍເອົາຄ່ອຍ. ພໍໄດ້ແລ້ວ ຫັ້ນຕໍ່ທໍ່ແລ້ວ ທໍ່ບໍ່ທັນ ທໍ່ສັ້ນນີ້ ຊື້ທໍ່ ອິ້ວເບິ່ງດູບາດນີ້ອ້າຍໝື່ນ. ບໍ່ມີຂໍ້ງໍບໍ່? ເປັນໃດ ໜັກບໍ່? ເວລາດຶງຂຶ້ນນີ້ນະ ເວລາຍົກຂຶ້ນນີ້ມັນໜັກ ປ່ອຍລົງ. ພໍແຮງເພື່ອຊິໃສ່ເນາະ. ຖ້າແບບນີ້ເກັບໃຊ້ການບໍ່ໄດ້ເລີຍ. ມັນໜັກ ແບບນີ້ກໍບໍ່ໄດ້. ເອົາ ມັນໃຊ້ທໍ່ຍັງ ທໍ່ໜຶ່ງກໍຍັງຄືເກົ່າ ໃຫ້ເຂົາເຈາະໃໝ່. ເປັນແນວໃດ? ຜືດບໍ່? ຜືດ ຜືດແຮງ ຜືດແຮງ. ເມື່ອຍບໍ່ແຫຼະ? ເອົາກ້າມ ເປັນຫຍັງ ລອງສູບໃໝ່ດູ. ບໍ່ ນ້ຳຍັງບໍ່ເຖິງ ນ້ຳມັນຈະຜືດເລີຍ. ອໍ ເປັນຕົວເອງຄອຜືດ. ມາແນະນຳເຂົາດູ ມາສ້າງນ້ຳ ວິທີ ບອກວິທີເຂົາແດ່ ເຂົາຍັງບໍ່ເຄີຍໄດ້ຈັກເທື່ອ. ເປັນໃດ? ຕ້ອງສູບເລື້ອຍໆ ວ່າມັນຈັ່ງມ່ອນ. ເປັນວ່າມັນຜືດແຮງຂະໜາດ ແກ້ ມັນຕ້ອງຜືດເດ້ທຳອິດ. ມັນໃໝ່ ມັນຕ້ອງຜືດຢູ່ແລ້ວ ມັນ ໂອ້ ມັນໃໝ່ເນາະ ມັນກ້າມເດ້. ມັນຜິດ ວ່າໄງ ຂອງໃໝ່ເນາະ ຜິດ ມັນຜິດ ຜິດບໍ່? ຈັກ ບໍ່ເຄີຍໄດ້. ອໍ ຈັກ ບໍ່ເຄີຍໄດ້ເນາະ. ນີ້ແຫຼະ ສູບ ລະວັງແຕ່ຕົ້ນອັນນັ້ນຫັກ ຂຶ້ນຢືນໂລດເດີ. ເຮົາເຮັດສັ້ນຍາວໂພດ ສັ້ນຕັດ ເຮົາກໍດຶງມັນຫັກ. ຢ່າມັນຫັກ ຫຼືວ່າໃຫ້ລາວເອົາໄມ້ມາເຕາະ. ມັນແຂງ. ປານນີ້ຈະລອງຂຶ້ນໄປສູບດູ ໄປຢືນໂລດ ຢືນຢູ່ກະພາບ ມັນປົກກະຕິບໍ່ນີ້? ວ່າເປັນປົກກະຕິບໍ່ ສ້າງນ້ຳ? ແມ່ນ. ປົກກະຕິ ເພິ່ນປົກກະຕິບໍ່ ຫຼືວ່າໃດ? ຖ້າມັນລວມນີ້ມັນບໍ່ຢາກຂຶ້ນເດ້ເນາະ ນ້ຳ. ແມ່ນ. ຕອນນີ້ເພິ່ນກໍຊິໄດ້ເດີນທາງກັບແລ້ວເນາະພີ່ນ້ອງ ເຈາະແລ້ວ. ເມືອໃສ? ເອົາຖອຍເມືອບ້ານ. ອໍ ເວດນະ. ສະບາຍດີ. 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 ເປັນຈັ່ງໃດ? ເມື່ອຍ ເມື່ອຍຄົນນຳ. ອໍ ຂ້ອຍເຫັນແຕ່ທາງຄອບຄົວເຈົ້ານີ້ແຫຼະ ທີ່ແບບວ່າເຈາະນ້ຳແລ້ວນ້ຳເຫຼືອ. ໂດຍ. ນ້ຳເຫຼືອຫຼາຍອີ່ຫຼີ ປະມານສອງສາມກະໂພຍ. ໂດຍ. ຈາກທີ່ເຫັນບ່ອນອື່ນນີ້ແທບຈະບໍ່ເຫຼືອເລີຍເດ້ນ້ຳ. ແມ່ນແຫຼະ. ຂົນຊ່ອຍ ມີຄົນມາຂົນຊ່ອຍບໍ່? ຂົນຊ່ອຍທັງ ນ້ອງຄອຍໄປຊ່ອຍ ນ້ອງເມຍນີ້ໄປຊ່ອຍ. ສີ່ຫ້າຄົນໄປຂໍ ໂອ້ ໄປຊ່ອຍ. ໄປຕັກເອົາຢູ່ໃສນ້ຳ? ນີ້ເດ້ ໄປຕັກຢູ່ໜອງສະນີ້ ໜອງສະນີ້ ຖືວ່ານ້ຳຈົນເຫຼືອເນາະ. ໂດຍ. ກະໂພຍນີ້ໄປຢືມຂອງໃຜແດ່ມາ? ໄປຢືມຂອງແມ່ເຖົ້າເຮົາກັບເອື້ອຍເຮົາແດ່ ຢືມກະໂພຍນີ້. ລົດອີແຕນໃຜສະແກ່ໃຫ້? ອີແຕນພໍ່ອາດາວນີ້ ເຮືອນໂຕນີ້. ອໍ ໃຫ້ຄ່ານ້ຳມັນເພິ່ນບໍ່? ໂດຍ. ຖືວ່າໄດ້ນຳສ້າງແລ້ວເນາະ. ໂດຍ. ແຕ່ວ່າຍັງຈັກໜັກຢູ່ນະພີ່ນ້ອງ ມີແຕ່ວ່າເພິ່ນຊິມາແກ້ໄຂໃຫ້ໜັກອີ່ຫຼີ ປະພອນສຸກ. ໜັກ ແບບວ່າເວລາເຮົາດຶງຂຶ້ນແລ້ວມັນຕຸ່ນໆ ມັນ ໂດຍ ໜ່ວງໆ ມັນບໍ່ຄືນ້ຳ ເວລາເຮົາປ່ອຍແບບມັນຕູດເອົາລົງໂລດ. ມັນກະຕຸກ. ໂດຍ. ມັນຈູບ ມັນດູດ ແບບນັ້ນແຫຼະ. ເຮົາວ່າໜັກ ເຮົາໄປສູບນ້ຳບາດານເອື້ອຍເຮົາ ໜັກກະໜັກ ສູບພໍສູບ ອັນນັ້ນນະ. ອັນນີ້ ໂອ້ຍ ສູບ ມັນດຶງຂຶ້ນຈົນມັນແໜ້ນໂລດ. ມີແຕ່ວ່າເພິ່ນຊິມາແກ້ໄຂໃຫ້. ໂດຍ. ມື້ອື່ນແຫຼະເນາະ ຊິທຳການມຸງເນາະ. ໂດຍ. ເພາະວ່າມື້ອື່ນກໍຕິດງານດອງບໍ່ ຫຼືວ່າຈັ່ງໃດ? ງານດອງຢູ່ບ້ານນີ້ພຸ້ນ ກຸມເນື້ອອີກ. ເຈົ້າກໍຊິໄດ້ໄປຊ່ອຍເຂົາຄືເກົ່າບໍ່? ໂດຍ ແມ່ນແຫຼະ. ຊິບໍ່ໄດ້ມຸງອີກແລ້ວຊະເນາະ. ຄັນໄດ້ມຸງລະປະມານ 3 ໂມງ 4 ໂມງນີ້ແຫຼະ. ເພາະວ່າມື້ນີ້ເປັນມື້ງັນບໍ່? ໂດຍ ໂດຍ ໂດຍ. ມື້ອື່ນເປັນມື້ຜູກແຂນ. ໂດຍ. ແຕ່ຊິໄດ້ມຸງຢູ່ປະມານ ໂດຍ ຊ່ວງບ່າຍໆເນາະ. ໂດຍ. ຕອນນັ້ນກໍພຸ້ນ ບ້ານກໍຈະມາ ແຕ່ທາງຈະມາ ກໍງານດອງອີກ. ຕໍ່ໆເລື້ອຍ ໆ ເປັນງານດອງເນາະ. ໂດຍ. ຈົນບໍ່ມີບ່ອນຫາເງິນນະ ດຽວນີ້. ຄຳໄດ້ມຸງນີ້ມື້ດຽວນີ້ແລ້ວເດ້ ຄຳແມ່ນເຮັດແຕ່ເຊົ້າ ຄິດວ່າເນາະ. ໂດຍ ເຮົາໄປຂໍນ້ອງນັ້ນແຫຼະ ພຸ້ນ ນ້ອງຊາຍເມຍນີ້ ໄປຂໍ ແລ້ວກໍຂໍນຳເອື້ອຍເຮົາແດ່ ປະມານສອງສາມຄົນ ກໍມຸງຊ່ອຍກໍແລ້ວ. ເຈົ້າ ເຈົ້າ. ນ້ຳສ້າງກໍຖືວ່າແລ້ວຮຽບຮ້ອຍເນາະ. ໂດຍ. ກໍຖືວ່າໂອເຄແຫຼະບັດນີ້. ໂອເຄ ເຮົາກໍພູມໃຈແຫຼະໄດ້ຕົວນີ້ ດີໃຈ. ທາງແມ່ຕູ້ເພິ່ນຊ່ອຍເນາະພີ່ນ້ອງ. ໂດຍ. ທາງແມ່ຕູ້ເພິ່ນກໍຊ່ອຍຫຼາຍຢ່າງເດ້ ຄອບຄົວ. ໂດຍ ໂດຍ ໂດຍ. ໄມ້ນີ້ກໍແມ່ນຂອງເພິ່ນເນາະພີ່ນ້ອງ. ແມ່ນ. ພວກໄມ້ນີ້ ໄມ້ແປ້ນແອ້ມ ແປ້ນປູ ສີ່ແປດ. ໂດຍ. ນີ້ເນາະ. ກະບັດນີ້ກະສະບາຍແລ້ວເນາະພີ່ນ້ອງ. ໂດຍ. ເວລາເຮົາຍັງອາບນ້ຳ ເຮົາກະອິ້ວ ຍັງແຕ່ອັນນັ້ນ ໂຄງຫຼັງຄາຫັ້ນແຫຼະບັດນີ້. ໂດຍ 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 ໂດຍ. ຖ້າວ່າມີເງິນກະອາດຈະມີການເຮັດໂຄງຫຼັງຄາເພີ່ມເຕີມ. ໂດຍ ໂດຍ ໂດຍ. ເວລາເຮົາອິ້ວນ້ຳອີ່ຫຍັງກໍຈະຫຸ່ມເນາະ. ໂດຍ. ເອົາ ໂອເຄເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກະຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ໂດຍ. ສຳລັບຄລິບນີ້ກະໄດ້ແວະມາຫາເພິ່ນ ແວະມາຫາທາງຄອບຄົວອ້າຍໝື່ນນີ້ກະ ໂດຍ ເກືອບທຸກມື້ເນາະພີ່ນ້ອງ. ໂດຍ ວານນີ້ກະມາ ແມ່ນແຫຼະ ມື້ນີ້ກະມາ ມື້ອື່ນກະອາດຈະໄດ້ມາອີກ ຫຼືວ່າຈັ່ງໃດເນາະ. ໂດຍ ໂດຍ. ຕ້ອງຟັງເບິ່ງກ່ອນເນາະພີ່ນ້ອງ. ເອົາ ໄປກ່ອນເດີອ້າຍໝື່ນເດີ. ໂດຍ. ສະບາຍດີ. ສະບາຍດີ.